ເຊີນພຸດທະທານນັ່ງລົງ. ກອງກຳລັງສວນສະໜາມ ໂກ້ ເຊີນທຸງຊາດ ທຸງພັກ ເຂົ້າປະຈຳທີ່ ໜ້າ ເດີນ. ເຊີນຈູທຸງຊາດ ເຂົ້າປະຈຳທີ່ ເຂົ້າ. ຂໍຮຽນບັນດາທ່ານ, ບັນດາສະຫາຍ, ແຂກທີ່ມີກຽດທີ່ນັບຖືທັງຫຼາຍ, ພິທີໂຮມຊຸມນຸມໃຫຍ່ ແລະ ສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ຈະໄດ້ເລີ່ມຂຶ້ນຢ່າງເປັນທາງການ. ຂໍຮຽນເຊີນບັນດາທ່ານທັງໝົດ, ແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດ ແລະ ພີ່ນ້ອງຮ່ວມຊາດທຸກທົ່ວໜ້າ ລຸກຂຶ້ນຢືນກົງ ເຄົາລົບທຸງຊາດ. ກອງກຳລັງສວນສະໜາມ ກົງ ເຄົາລົບທຸງ. ເຊີນນັ່ງລົງ. ຂໍຂອບໃຈຢ່າງສູງ. ກັບປະຈຳທີ່. ໜ້າ ເດີນ. ນ້ອມນະມັດສະການພະເຖລານຸເຖລະ, ຂໍຮຽນບັນດາສະຫາຍການນຳຂັ້ນສູງ, ອະດີດການນຳຂັ້ນສູງຂອງພັກລັດທີ່ນັບຖື, ຂໍຮຽນບັນດາສະຫາຍພະນັກງານປະຕິວັດອາວຸໂສ, ວີລະຊົນແຫ່ງຊາດ, ນັກຮົບແຂ່ງຂັນ, ຂໍຮຽນບັນດາທ່ານຜູ້ແທນແຂກທີ່ມີກຽດ ທັງພາຍໃນ ແລະ ຕ່າງປະເທດ, ເອກອັກຄະລັດຖະທູດ, ຖານຸທູດ, ຜູ້ຕາງໜ້າອົງການຈັດຕັ້ງສາກົນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ. ໃນບັນຍາກາດອັນເບີກບານມ່ວນຊື່ນ ແລະ ເອກອ້າງທະນົງໃຈເປັນຢ່າງຍິ່ງຕໍ່ຜົນງານ ແລະ ໄຊຊະນະອັນໃຫຍ່ຫຼວງ ທີ່ທົ່ວພັກ, ທົ່ວລັດ, ກຳລັງປະກອບອາວຸດ ແລະ ປວງຊົນລາວທັງຊາດຍາດມາໄດ້ ໃນພາລະກິດແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນ 50 ປີຜ່ານມາ. ມື້ນີ້ຢູ່ທີ່ສະໜາມຫຼວງນະຄອນຫຼວງວຽງຈັນ ອັນເປັນສະຖານທີ່ສັກກາລະບູຊາ ແລະ ເປັນໝາກຫົວໃຈຂອງປວງຊົນລາວທັງຊາດ, ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສູນກາງແນວລາວສ້າງຊາດ, ອົງການປົກຄອງນະຄອນຫຼວງວຽງຈັນ ໄດ້ຈັດຕັ້ງພິທີໂຮມຊຸມນຸມໃຫຍ່ ແລະ ສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ 2 ທັນວາ 1975 2 ທັນວາ 2025. ພິທີໂຮມຊຸມນຸມໃຫຍ່ຂອງພວກເຮົາຖືເປັນກຽດຢ່າງສູງ ແລະ ຂໍສະແດງຄວາມຄຳນັບຮັບຕ້ອນ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໃຫ້ກຽດເຂົ້າຮ່ວມໃນພິທີມື້ນີ້. ຂໍຄຳນັບຊົມເຊີຍຢ່າງສຸດອົກສຸດໃຈ. ຂໍສະແດງຄວາມຍິນດີຄຳນັບຮັບຕ້ອນ ສະຫາຍ ຈຸມມະລີ ໄຊຍະສອນ, ສະຫາຍ ບຸນຍັງ ວໍລະຈິດ ອະດີດເລຂາທິການໃຫຍ່, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ຂໍຄຳນັບຊົມເຊີຍ. ຂໍສະແດງຄວາມຊົມເຊີຍ ແລະ ຕ້ອນຮັບບັນດາສະຫາຍກຳມະການກົມການເມືອງ, ອະດີດກຳມະການກົມການເມືອງ, ບັນດາສະຫາຍເລຂາທິການສູນກາງພັກ, ອະດີດເລຂາທິການສູນກາງພັກ, ບັນດາສະຫາຍກຳມະການສູນກາງພັກ, ອະດີດກຳມະການສູນກາງພັກ, ຕົວແທນການນຳຂອງບັນດາກະຊວງອົງການ, ອົງການຈັດຕັ້ງມະຫາຊົນຂັ້ນສູນກາງ, ນະຄອນຫຼວງວຽງຈັນ ແລະ ທ້ອງຖິ່ນທົ່ວປະເທດ. ຂໍຊົມເຊີຍ. ຂໍສະແດງຄວາມຊົມເຊີຍ ແລະ ຕ້ອນຮັບບັນດາສະຫາຍພະນັກງານອາວຸໂສປະຕິວັດ, ວີລະຊົນແຫ່ງຊາດ, ນັກຮົບແຂ່ງຂັນ, ຕົວແທນຂອງນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ຕົວແທນນັກຮົບເກົ່າປະຕິວັດ, ຜູ້ຊົງຄຸນວຸດທິ, ຕົວແທນບັນດາເຜົ່າ, ຕົວແທນຄົນເຊື້ອຊາດລາວຢູ່ຕ່າງປະເທດທີ່ມາຮ່ວມພິທີໃນມື້ນີ້. ຂໍຊົມເຊີຍ. ພິທີໂຮມຊຸມນຸມໃຫຍ່ ຂໍສະແດງຄວາມຄຳນັບຮັບຕ້ອນຢ່າງອົບອຸ່ນມາຍັງຄະນະຜູ້ແທນຂັ້ນສູງຂອງສາທາລະນະລັດສັງຄົມນິຍົມຫວຽດນາມ, ນຳໂດຍສະຫາຍ ໂຕ ລຳ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ. ຂໍສະແດງຄວາມຊົມເຊີຍຢ່າງສຸດອົກສຸດໃຈ. ຄະນະຜູ້ແທນຂັ້ນສູງຂອງສາທາລະນະລັດປະຊາຊົນຈີນ, ນຳໂດຍສະຫາຍ ຫວັງ ຫູມິງ ຄະນະປະຈຳກົມການເມືອງສູນກາງພັກຄອມມູນິດຈີນ ປະທານສະພາທີ່ປຶກສາການເມືອງປະຊາຊົນຈີນ ຂໍຄຳນັບຊົມເຊີຍຢ່າງສຸດອົກສຸດໃຈ. ຄະນະຜູ້ແທນຂັ້ນສູງຂອງລາຊະອານາຈັກກຳປູເຈຍ ນຳໂດຍສົມເຈັດ ປີໄຈເສນາເຕຍບັນ ທີ່ປຶກສາຂັ້ນສູງຂອງເຈົ້າຊີວິດ, ຮອງປະທານຄະນະພັກປະຊາຊົນກຳປູເຈຍ ຂໍຄຳນັບຊົມເຊີຍຢ່າງສຸດໃຈ. ຄະນະຜູ້ແທນຂັ້ນສູງຂອງສະຫະພັນຣັດເຊຍ ນຳໂດຍທ່ານ ນິໂກໄລ ຊູຣາໂລບ ຮອງປະທານສະພາແຫ່ງສູງແຫ່ງສະຫະພັນຣັດເຊຍ ຂໍຄຳນັບຊົມເຊີຍ. ຄະນະຜູ້ແທນຂັ້ນສູງຂອງສາທາລະນະລັດກູບາ ນຳໂດຍສະຫາຍນາງ ມາຕາ ຢາມາລາ ອາວິລາ ກຳມະການກົມການເມືອງສູນກາງພັກຄອມມູນິດກູບາ, ຜູ້ອຳນວຍການໃຫຍ່ສູນພັນທຸກຳ ແລະ ເຕັກໂນໂລຊີຊີວະພາບ ຂໍຄຳນັບຊົມເຊີຍ. ພິທີໂຮມຊຸມນຸມໃຫຍ່ ຂໍສະແດງຄວາມຍິນດີຕ້ອນຮັບບັນດາທ່ານເອກອັກຄະລັດຖະທູດ, ຕານຸທູດ, ຜູ້ຕາງໜ້າອົງການຈັດຕັ້ງສາກົນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເຂົ້າຮ່ວມພິທີໂຮມຊຸມນຸມໃຫຍ່ ແລະ ຂໍສະແດງຄວາມຊົມເຊີຍຕ້ອນຮັບຊາວນະຄອນຫຼວງວຽງຈັນ ແລະ ພີ່ນ້ອງຮ່ວມຊາດທີ່ເຂົ້າຮ່ວມ ແລະ ຕິດຕາມການຊົມຖ່າຍທອດສົດພິທີໂຮມຊຸມນຸມໃຫຍ່ໃນຂະນະນີ້. ຂໍຊົມເຊີຍ. ລາຍການຕໍ່ໄປ, ຄະນະຮັບຜິດຊອບພິທີ ຂໍຖືເປັນກຽດຢ່າງສູງ ຮຽນເຊີນສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກ່າວສຸນທອນພົດຕໍ່ພິທີ. ຂໍອະນຸຍາດຮຽນເຊີນ. ບັນດາສະຫາຍການນຳ, ອະດີດການນຳພາກລັດທີ່ນັບຖື, ບັນດາສະຫາຍສະມາຊິກພັກ, ພະນັກງານອາວຸໂສໃນທົ່ວປະເທດ, ແຂກຕ່າງປະເທດ, ບັນດາທູດຕານຸທູດ, ຕາງໜ້າອົງການຈັດຕັ້ງສາກົນ, ທ່ານຍິງທ່ານຊາຍທີ່ມີກຽດ, ພີ່ນ້ອງຮ່ວມຊາດ, ເພື່ອນມິດທີ່ຮັກແພງທັງຫຼາຍ. ມື້ນີ້ ຄະນະບໍລິຫານງານສູນກາງພັກ, ລັດຖະບານ, ສະພາແຫ່ງຊາດ, ສູນກາງແນວລາວສ້າງຊາດ, ກຳລັງປະກອບອາວຸດ ແລະ ປວງຊົນລາວ ໄດ້ຮ່ວມເປັນຈິດໜຶ່ງໃຈດຽວກັນ ຈັດຕັ້ງພິທີໂຮມຊຸມນຸມໃຫຍ່ຂຶ້ນໃນສະຖານທີ່ອັນສັກກາລະບູຊາ ແລະ ຕິດພັນກັບບັນດາເຫດການປະຫວັດສາດ ດ້ານການເມືອງ, ວັດທະນະທຳ, ສັງຄົມຂອງຊາດເຮົາແຫ່ງນີ້ ເພື່ອສະເຫຼີມສະຫຼອງວັນຊາດຄົບຮອບ 50 ປີ. ກ່ອນໜ້ານີ້ 50 ປີ, ສະຖານທີ່ແຫ່ງນີ້ໄດ້ເປັນບ່ອນເຕົ້າໂຮມກຳລັງອັນມະຫຶມາຂອງນັກປະຕິວັດ ແລະ ປະຊາຊົນລາວຜູ້ຮັກຊາດ ເພື່ອຍຶດອຳນາດການປົກຄອງຢູ່ນະຄອນຫຼວງວຽງຈັນ, ອັນນຳໄປສູ່ກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ ເພື່ອປະກາດລົບລ້າງລະບອບລ່າເມືອງຂຶ້ນ ແລະ ລະບອບສັກດິນາຂຸນເສິກຢ່າງສິ້ນເຊີງ, ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ຈາກເຫດການປະຫວັດສາດອັນຍິ່ງໃຫຍ່ຄັ້ງນີ້ ໄດ້ເຮັດໃຫ້ຊະຕາກຳຂອງຊາດ ແລະ ສັງຄົມຂອງປະເທດເຮົາປ່ຽນແປງຢ່າງເລິກເຊິ່ງ ແລະ ໄດ້ໄຂສັງກາດໃໝ່ແຫ່ງການກໍ່ສ້າງປິຕຸພູມລາວທີ່ແສນຮັກ ແລະ ຫວງແຫນຂອງພວກເຮົາ ໃຫ້ກ້າວເດີນໄປຢ່າງວ່ອງໄວ ແລະ ເຂັ້ມແຂງ ຕາມເສັ້ນທາງເອກະລາດເປັນເຈົ້າຕົນເອງ, ເອກະພາບ ແລະ ວັດທະນະຖາວອນ. ຮັບປະກັນໃຫ້ປະຊາຊົນລາວບັນດາເຜົ່າໄດ້ດຳລົງຊີວິດຢູ່ຢ່າງອີ່ມໜຳສຳລານ, ມີອິດສະຫຼະພາບ ແລະ ມີຄວາມຜາສຸກຕະຫຼອດກາລະນານ. ເມື່ອຫວນຄືນວັນແຫ່ງໄຊຊະນະອັນຍິ່ງໃຫຍ່ ແຫ່ງການສ້າງຕັ້ງລະບອບໃໝ່ທີ່ດັງກ້ອງກັງວານໄປທົ່ວທຸກແຫ່ງຫົນໃນໂລກ. ພວກເຮົາມີຄວາມອາໄລອາວອນ ແລະ ຮູ້ບຸນຄຸນອັນໃຫຍ່ຫຼວງຕໍ່ວີລະກຳອັນລ້ຳເລີດ ລະນຶກເຖິງຜົນງານ ແລະ ຄວາມເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ ແລະ ບັນດາຜູ້ນຳ, ນັກຮົບປະຕິວັດ, ວີລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ, ບໍ່ຢ້ານກົວຕໍ່ຄວາມຫຍຸ້ງຍາກລຳບາກໃດໆ, ຈົນສາມາດໄດ້ເອກະລາດແຫ່ງຊາດ, ປົດປ່ອຍປະເທດຊາດໄດ້ຢ່າງສົມບູນ ດ້ວຍຄວາມສາມບາດຄ້ອນຍຸດທະສາດ ແບບບົວບໍ່ຊ້ຳນ້ຳບໍ່ຂຸ່ນ ແຕ່ສາມາດຈັບປາໄດ້. ໃນພິທີອັນເຄັ່ງຂຶມ ແລະ ມີຄວາມໝາຍສຳຄັນນີ້, ຂ້າພະເຈົ້າຂໍຮຽນເຊີນບັນດາສະຫາຍ ແລະ ແຂກທີ່ມີກຽດ, ບັນດາທ່ານທີ່ເຂົ້າຮ່ວມຢູ່ ນະ ທີ່ນີ້ ແລະ ຮ່ວມພິທີຢູ່ທຸກແຫ່ງໃນທົ່ວປະເທດ, ຈົ່ງພ້ອມກັນລຸກຂຶ້ນກົ້ມຫົວໄວ້ອາໄລ ເຖິງດວງວິນຍານຂອງບັນດາສະຫາຍທີ່ລ່ວງລັບໄປແລ້ວ. ຂໍເຊີນ. ເຊີນພັກ. ບັນດາສະຫາຍ, ພີ່ນ້ອງຮ່ວມຊາດທີ່ຮັກແພງ, ຕະຫຼອດຍ່ານທາງ 50 ປີແຫ່ງພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ສປປ ລາວ ໄດ້ກ້າວເດີນຜ່ານຜ່າອຸປະສັກ, ຄວາມຫຍຸ້ງຍາກ, ສິ່ງທ້າທາຍທົດສອບ ແລະ ການມ້າງເທທຳລາຍທຸກຮູບແບບຕໍ່ລະບອບໃໝ່. ພວກເຮົາຮັກສາໄດ້ຢ່າງໜັກແໜ້ນ ເຊິ່ງໝາກຜົນຂອງການປະຕິວັດທີ່ແລກມາໄດ້ດ້ວຍຢາດເຫື່ອ ແລະ ຊີວິດ ແລະ ການເສຍສະຫຼະບໍ່ຈັກວ່າເທົ່າໃດຂອງນັກປະຕິວັດ, ພະນັກງານນັກຮົບ ແລະ ປະຊາຊົນລາວຜູ້ຮັກຊາດ, ພາຍໃຕ້ການນຳພາອັນຖືກຕ້ອງສ່ອງໃສຂອງພັກປະຊາຊົນປະຕິວັດລາວ. ພວກເຮົາໄດ້ຕັ້ງໜ້າເດັດດ່ຽວ ແລະ ບາກບັ່ນສູ້ຊົນສູງສຸດ ເພື່ອສະແຫວງຫາເສັ້ນທາງເດີນທີ່ຖືກຕ້ອງ, ສອດຄ່ອງກັບເງື່ອນໄຂຈຸດພິເສດຂອງລາວ ແລະ ຈາກການຖອດບົດຮຽນໃນການສ້າງສາລະບອບໃໝ່ໃນຊຸມປີທຳອິດ. ໄດ້ດຳເນີນພາລະກິດປ່ຽນແປງໃໝ່ຜ່ານແນວຄິດລິເລີ່ມອັນປະດິດສ້າງ ແລະ ການຕັດສິນໃຈອັນກ້າຫານຂອງປະທານໄກສອນ ພົມວິຫານ, ຈົນເຖິງກອງປະຊຸມໃຫຍ່ຄັ້ງທີ 4 ຂອງພັກໃນປີ 1986 ແລະ ກອງປະຊຸມໃຫຍ່ຄັ້ງຕໍ່ໆມາ ສອງ ຂອງພັກ ໄດ້ສະຫຼຸບສັງລວມບັນຫາຕ່າງໆ ແລ້ວວາງອອກເປັນແນວທາງປ່ຽນແປງໃໝ່ ທີ່ເປັນລະບົບຄົບຊຸດຮອບດ້ານ, ມີຫຼັກການ ແລະ ໄດ້ເພີ່ມເຕີມເສີມຂະຫຍາຍເຖິງທຸກວັນນີ້ ແລະ ຍັງຈະສືບຕໍ່ຍູ້ແຮງການຜັນຂະຫຍາຍເຂົ້າສູ່ລວງເລິກຕໍ່ໄປອີກ. ເລີ່ມຈາກການປ່ຽນແປງໃໝ່ໃນດ້ານເສດຖະກິດ, ຄຽງຄູ່ກັບການປ່ຽນແປງໃໝ່ດ້ານຈິນຕະນາການ, ໄດ້ສ້າງຄວາມຮັບຮູ້ໃໝ່ດ້ານທິດສະດີກ່ຽວກັບສັງຄົມນິຍົມ ສູ່ການປະຕິບັດແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກ. ສປປ ລາວ ຈາກທີ່ມີຈຸດເລີ່ມຕ່ຳ, ສາມາດຜ່ານພາຍຸລົມແດງ ແລະ ສິ່ງທ້າທາຍທົດສອບອັນລະອິດລະອຽບ ຂ້ຽວຂາດມາໄດ້. ພວກເຮົາສາມາດເວົ້າໄດ້ຢ່າງເອກອ້າງທະນົງໃຈວ່າ ຊາດລາວ ຈາກປະເທດສັກດິນາລ້າຫຼັງ ແລະ ຕົກເປັນເມືອງຊວຍ, ຕົກເປັນເມືອງຂຶ້ນຂອງຕ່າງຊາດ ເປັນເວລາຫຼາຍຮ້ອຍປີ, ໄດ້ກາຍເປັນປະເທດທີ່ມີເອກະລາດ, ມີອຳນາດອະທິປະໄຕຢ່າງສົມບູນ ບົນຜືນແຜ່ນດິນອັນແສນຮັກ ແລະ ປະປິຕຸພູມອັນຫວງແຫນຂອງຕົນ. ປະຊາຊົນລາວບັນດາເຜົ່າ ໄດ້ມີລະບອບປະຊາທິປະໄຕປະຊາຊົນ, ໄດ້ຮັບການສ້າງຕັ້ງ, ມີການບູລະນະ ແລະ ພັດທະນາໃຫ້ເຕີບໃຫຍ່ເຂັ້ມແຂງ ແລະ ມີການປ່ຽນແປງຢ່າງໃຫຍ່ຫຼວງທຸກດ້ານ, ຮັບປະກັນໄດ້ຄວາມໝັ້ນຄົງ ແລະ ສະຖຽນລະພາບທາງການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ, ຄວາມສາມັກຄີເປັນປຶກແຜ່ນພາຍໃນຊາດໄດ້ຮັບການເຊີດຊູຍິ່ງຂຶ້ນ, ເສດຖະກິດຂະຫຍາຍຕົວຕໍ່ເນື່ອງ, ຄຸນຄ່າເອກະລັກດ້ານວັດທະນະທຳອັນດີງາມຂອງຊາດ ໄດ້ຮັບການປົກປັກຮັກສາ ແລະ ເສີມຂະຫຍາຍ, ກາຍເປັນມໍລະດົກອັນລ້ຳຄ່າໃຫ້ຄົນລາວເຮົາໄດ້ສືບທອດຕໍ່ໄປ. ຊີວິດຄວາມເປັນຢູ່ຂອງປະຊາຊົນລາວບັນດາເຜົ່າໄດ້ຮັບການເອົາໃຈໃສ່ປົວແປງ ແລະ ຍົກສູງຂຶ້ນຢ່າງບໍ່ຢຸດຢັ້ງ, ແກ້ໄຂຄວາມທຸກຍາກເປັນກ້າວໆ ແລະ ໄດ້ຫຼຸດພົ້ນອອກຈາກສະຖານະພາບຂອງປະເທດດ້ອຍພັດທະນາໃນປີ 2026 ຈະມາເຖິງ. ສປປ ລາວ ເປັນຄູ່ຮ່ວມມື, ຄູ່ຮ່ວມພັດທະນາທີ່ໄວ້ເນື້ອເຊື່ອໃຈຂອງບັນດາປະຊາຊາດ, ມີທີ່ຕັ້ງ ແລະ ບົດບາດສຳຄັນໃນຍຸດທະສາດແຫ່ງການເຊື່ອມຈອດ, ເຊື່ອມໂຍງຂອງອະນຸພາກພື້ນ, ພາກພື້ນ ແລະ ສາກົນ. ບົດບາດຊື່ສຽງຂອງ ສປປ ລາວ ໄດ້ຮັບການເຊີດຊູສູງເດັ່ນຂຶ້ນໃນເວທີສາກົນ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ຕາງໜ້າໃຫ້ພັກລັດ ແລະ ປະຊາຊົນລາວບັນດາເຜົ່າ, ຂ້າພະເຈົ້າຂໍສະແດງຄວາມຍ້ອງຍໍຊົມເຊີຍ, ຄວາມຂອບອົກຂອບໃຈອັນຈິງໃຈ ແລະ ຄວາມຮູ້ບຸນຄຸນອັນລົ້ນເຫຼືອ ມາຍັງບັນດາປະເທດເພື່ອນມິດຜູ້ຢູ່ໃກ້ ແລະ ຢູ່ໄກ, ຄູ່ຮ່ວມພັດທະນາ, ອົງການຈັດຕັ້ງສາກົນ ກໍຄືອົງການຈັດຕັ້ງສັງຄົມ ທີ່ໄດ້ຕັ້ງໜ້າໃຫ້ການສະໜັບສະໜູນຊ່ວຍເຫຼືອສາທາລະນະລັດປະຊາທິປະໄຕປະຊາຊົນລາວ ຕະຫຼອດໄລຍະເຄິ່ງສະຕະວັດທີ່ຜ່ານມາ ໃນພາລະກິດປົກປັກຮັກສາ ແລະ ພັດທະນາຂອງ ສປປ ລາວ ຂອງພວກເຮົາ. ຮຽນບັນດາສະຫາຍ, ແຂກທີ່ມີກຽດ, ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, 50 ປີຜ່ານໄປນັ້ນ ແມ່ນ 50 ປີແຫ່ງການສ້າງຕັ້ງ, ບູລະນະ ແລະ ພັດທະນາ ສປປ ລາວ ຢ່າງບໍ່ຢຸດຢັ້ງ. ຖືເປັນໝາກຜົນລວມຍອດຂອງຂະບວນວິວັດແຫ່ງການຕໍ່ສູ້ອັນດຸເດືອດຂ້ຽວຂາດ, ລຳບາກຍືດເຍື້ອຍາວນານ ທີ່ເຕັມໄປດ້ວຍນ້ຳໃຈຮັກຊາດອັນສູງສົ່ງ, ບໍ່ຍອມຈຳນົນ, ຄວາມຟົດຟື້ນປະຕິວັດ ແລະ ການເສຍສະຫຼະຂອງບັນດາບັນພະບຸລຸດ ແລະ ວີລະບຸລຸດຂອງຊາດລາວ, ວີລະຊົນ, ກໍຄືການຊ່ວຍເຫຼືອອັນລ້ຳຄ່າຂອງປະເທດເພື່ອນມິດ, ພິເສດແມ່ນຄວາມສາມັກຄີ ແລະ ການຮ່ວມສຳພັນສູ້ລົບຂອງສາມປະເທດອິນໂດຈີນ, ລາວ, ຫວຽດນາມ, ກຳປູເຈຍ, ອ້າຍນ້ອງ, ຈົນສາມາດໄດ້ໄຊຊະນະອັນຍິ່ງໃຫຍ່ ແລະ ສະຫງ່າງາມ, ເຊິ່ງປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກ, ລູກຜູ້ປະເສີດຂອງປະຊາຊົນລາວບັນດາເຜົ່າ ໄດ້ໃຫ້ຂໍ້ສະຫຼຸບວ່າ ການຕໍ່ສູ້ຍາວນານມີໄຊຍິ່ງໃຫຍ່. ຕະຫຼອດໄລຍະ 50 ປີແຫ່ງການປົກປັກຮັກສາ ແລະ ພັດທະນາປະເທດຊາດ, ພວກເຮົາໄດ້ຢືນຢັນຢ່າງໜັກແໜ້ນເຖິງທາດແທ້, ມູນເຊື້ອປະຕິວັດ ທີ່ເປັນບົດຮຽນໃຫ້ແກ່ການສືບຕໍ່ນຳພາປະເທດຊາດກ້າວຂຶ້ນນັ້ນແມ່ນ ຍຶດໝັ້ນອຸດົມການສັງຄົມນິຍົມ, ເສີມຂະຫຍາຍມະຫາສາມັກຄີ, ທີ່ປວງຊົນລາວທັງຊາດ ເພື່ອບູລະນະລະບອບປະຊາທິປະໄຕປະຊາຊົນໃຫ້ເຂັ້ມແຂງ, ສ້າງລັດທີ່ມາຈາກປະຊາຊົນ, ໂດຍປະຊາຊົນ, ເພື່ອປະຊາຊົນ. ອຳນາດລັດທັງໝົດເປັນຂອງປະຊາຊົນລາວຢ່າງແທ້ຈິງ ແລະ ເຮັດທຸກສິ່ງທຸກຢ່າງເພື່ອຄວາມສົມບູນພູນສຸກຂອງປະຊາຊົນ, ເຊິ່ງເປັນອຸດົມການອັນດຽວ, ເຊິ່ງສະເໝີຕົ້ນສະເໝີປາຍຂອງພັກເຮົາ ແລະ ແມ່ນຄວາມມຸ່ງມາດປາດຖະໜາອັນແຮງກ້າຂອງປະຊາຊົນລາວບັນດາເຜົ່າ ທີ່ພວກເຮົາ ແລະ ຄົນຮຸ່ນຜູ້ສືບທອດຕ້ອງສືບຕໍ່ຍຶດໝັ້ນ ເພື່ອນຳພາລະກິດປະຕິວັດ ນຳພາປະເທດເຮົາກ້າວຂຶ້ນສັງຄົມນິຍົມຢ່າງໜັກແໜ້ນ. ພີ່ນ້ອງຮ່ວມຊາດ, ເພື່ອນມິດທີ່ຮັກແພງທັງຫຼາຍ, ຕໍ່ໜ້າສະພາບການພາກພື້ນ ແລະ ສາກົນທີ່ພວມ ແລະ ຈະສືບຕໍ່ຜັນແປໄປຢ່າງໄວວາ, ສັບສົນ, ເລິກເຊິ່ງ, ຮອບດ້ານ ແລະ ເຕັມໄປດ້ວຍສິ່ງທ້າທາຍທົດສອບນັ້ນ, ສປປ ລາວ ສືບຕໍ່ຍຶດໝັ້ນແນວທາງຕ່າງປະເທດສັນຕິພາບ, ເອກະລາດ, ມິດຕະພາບ ແລະ ການພົວພັນຮ່ວມມືເພື່ອພັດທະນາ. ເສີມຂະຫຍາຍການພົວພັນ ແລະ ການຮ່ວມມືກັບບັນດາປະເທດເພື່ອນມິດ, ຄູ່ຮ່ວມພັດທະນາ. ໃນນີ້ ສືບຕໍ່ເພີ່ມທະວີຄວາມສາມັກຄີ ສາຍພົວພັນອັນສະໜິດແໜ້ນກັບປະເທດເພື່ອນມິດຍຸດທະສາດ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເດັດດ່ຽວຍຶດໝັ້ນເສັ້ນທາງພັດທະນາທີ່ມີຄວາມສົມດຸນກົມກ່ຽວລະຫວ່າງເສດຖະກິດກັບວັດທະນະທຳສັງຄົມ ແລະ ປົກປັກຮັກສາສິ່ງແວດລ້ອມຕາມທິດສີຂຽວ ແລະ ຍືນຍົງ. ສືບຕໍ່ຂຸດຄົ້ນ ແລະ ເສີມຂະຫຍາຍທ່າແຮງ, ຄວາມສາມາດບົ່ມຊ້ອນ, ສົມທົບກຳລັງແຮງຂອງຊາດກັບກຳລັງແຮງຂອງຍຸກສະໄໝ ເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດ ບົນພື້ນຖານການເຊີດຊູສັນຕິຊາດ, ເອກະລາດ, ເປັນເຈົ້າຕົນເອງ, ເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ທັງສາມາດກ້າວອອກສູ່ໂລກໄດ້ຢ່າງໜັກແໜ້ນ. ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນ, ປະຊາຊົນໄດ້ຊົມໃຊ້ໝາກຜົນຂອງການພັດທະນາຢ່າງຍຸຕິທຳ ແລະ ທົ່ວເຖິງ, ສ້າງຄວາມຢູ່ດີກິນດີ ແລະ ຄວາມຮັ່ງມີຂຶ້ນຢ່າງບໍ່ຢຸດຢັ້ງ. ພວກເຮົາຕ້ອງສູ້ຊົນບັນລຸຄາດໝາຍໃຫຍ່ໃນການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນທີ່ລະບຸໄວ້ໃນໂຄງການການເມືອງຂອງພັກທີ່ວ່າ ຮອດປີ 2055 ເມື່ອວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 100 ປີ, ສປປ ລາວ ຈະເປັນປະເທດກຳລັງພັດທະນາທີ່ມີລາຍຮັບປານກາງສູງ, ລະບົບການເມືອງທີ່ເຂັ້ມແຂງ, ມີລະບົບການເມືອງທີ່ເຂັ້ມແຂງ, ມີພື້ນຖານເສດຖະກິດທີ່ທັນສະໄໝ, ກຳລັງການຜະລິດໄດ້ຮັບການພັດທະນາຮອບດ້ານ, ໂດຍມີການພົວພັນການຜະລິດ ແລະ ທີ່ສອດຄ່ອງ ແລະ ກ້າວໜ້າ, ຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ ໄດ້ມີພື້ນຖານອັນໜັກແໜ້ນ ກ້າວສູ່ຄວາມອີ່ມໜຳສຳລານ. ພວກເຮົາຈະສືບຕໍ່ປົກປັກຮັກສາໝາກຜົນຂອງການປະຕິວັດ, ຜົນງານ ແລະ ໄຊຊະນະຕະຫຼອດ 50 ປີ ດ້ວຍຊີວິດ ແລະ ອຸດົມການອັນເດັດດ່ຽວໜຽວແໜ້ນ, ສະເໝີຕົ້ນສະເໝີປາຍຂອງຮຸ່ນຄົນສືບທອດຕໍ່ໄປຕາບເທົ່າໃດໄດ້. ດ້ວຍການເສີມຂະຫຍາຍນ້ຳໃຈຮັກຊາດອັນດູດດື່ມ, ຄວາມບໍລິສຸດຜຸດຜ່ອງ, ຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ຄວາມເສຍສະຫຼະອັນສູງສົ່ງຂອງທົ່ວພັກ, ທົ່ວລັດ ແລະ ທົ່ວກຳລັງປະກອບອາວຸດ, ຄວາມສາມັກຄີເປັນປຶກແຜ່ນແໜ້ນໜາຂອງປວງຊົນລາວທັງຊາດ, ດ້ວຍຄວາມປາດຖະໜາອັນແຮງກ້າ, ຄວາມເຊື່ອໝັ້ນອັນເຕັມປ່ຽມຂອງປະຊາຊົນ ຕໍ່ອະນາຄົດອັນສະຫວ່າງໄສວຂອງປະເທດຊາດ ທີ່ບັນພະບຸລຸດຂອງພວກເຮົາໄດ້ວາງຮາກຖານ ປູພື້ນເອົາໄວ້, ເຊິ່ງພວມໄດ້ຮັບການຕໍ່ຍອດ ແລະ ຍົກລະດັບຂຶ້ນດ້ວຍຄົນຮຸ່ນປັດຈຸບັນ ແລະ ຜູ້ສືບທອດ ທີ່ຈົງຮັກພັກດີນັ້ນ, ພວກເຮົາຈະສາມາດບັນລຸຈຸດໝາຍສ້າງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນະຖາວອນ ເກີດເປັນຈິງຢ່າງແນ່ນອນ. ສາທາລະນະລັດປະຊາທິປະໄຕປະຊາຊົນລາວໝັ້ນຍືນ. ພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າໝັ້ນຍືນ. ປະທານໄກສອນ ພົມວິຫານ ຜູ້ນຳທີ່ແສນຮັກ ຍືນຍົງໃນພາລະກິດປະຕິວັດ ແລະ ຢູ່ໃນດວງໃຈຂອງພວກເຮົາຕະຫຼອດໄປ. ນ້ຳໃຈວັນທີ 2 ທັນວາໝັ້ນຍືນ. ຂໍຂອບໃຈ. ຂໍສະແດງຄວາມຂອບໃຈຢ່າງສູງມາຍັງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ຕໍ່ໄປນີ້ຈະເປັນລາຍການເດີນສວນສະໜາມ. ຂ້າພະເຈົ້າຂໍມອບໜ້າທີ່ໃຫ້ຄະນະຮັບຜິດຊອບບັນຊາການສວນສະໜາມດຳເນີນລາຍການຕໍ່ໄປ. ຂໍຂອບໃຈ. ກອງກຳລັງສວນສະໜາມ ກອງ! ວັນທາວຸດ. ເຮົາ ພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ຜູ້ບັນຊາກອງກຳລັງເດີນຂະບວນ ແລະ ສວນສະໜາມ, ລາຍງານ ສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ. ການຈັດຕັ້ງກ່ອນສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ໄດ້ຈັດຕັ້ງສຳເລັດ. ຮຽນເຊີນສະຫາຍກວດແຖວ. ໄດ້ ຮັບ. ບາຍດີບັນດາສະຫາຍ. ສະບາຍດີ. ອວຍພອນບັນດາສະຫາຍ ຈົ່ງມີສຸຂະພາບເຂັ້ມແຂງ ນຳໃຈວັນຊາດທີ 2 ທັນວາ ໝັ້ນຍືນ. ສະບາຍດີບັນດາສະຫາຍ. ສະບາຍດີ. ອວຍພອນບັນດາສະຫາຍ ຈົ່ງມີສຸຂະພາບເຂັ້ມແຂງ ນຳໃຈວັນຊາດທີ 2 ທັນວາ ໝັ້ນຍືນ. ສະບາຍດີບັນດາສະຫາຍ. ສະບາຍດີ. ອວຍພອນບັນດາສະຫາຍ ຈົ່ງມີສຸຂະພາບເຂັ້ມແຂງ ນຳໃຈວັນຊາດທີ 2 ທັນວາ ໝັ້ນຍືນ. ສະບາຍດີບັນດາສະຫາຍ. ສະບາຍດີ. ອວຍພອນບັນດາສະຫາຍ ຈົ່ງມີສຸຂະພາບເຂັ້ມແຂງ ນຳໃຈວັນຊາດທີ 2 ທັນວາ ໝັ້ນຍືນ. ທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ລາຍງານ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການກະກຽມກ້ອນກຳລັງເດີນຂະບວນສວນສະໜາມທຸກພາກສ່ວນໄດ້ກະກຽມສຳເລັດ. ຕໍ່ໄປນີ້ຂໍອະນຸຍາດເລີ່ມຕົ້ນ. ໄດ້ປະຕິບັດ. ຮັບ. ລຽບ ວຸດ. ການເດີນຂະບວນສວນສະໜາມ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃກ້ຈະເລີ່ມຕົ້ນ ເລີ່ມຕົ້ນ ເລີ່ມຕົ້ນ. ກອງ. ລາວມີນ້ຳໃຈ ໃກ້ຫຼືໄກຮັກແພງກັນ ຄົນລາວຢູ່ໃນໃຕ້ຫຼ້າ ພຽງແນມຕາກໍເຂົ້າໃຈກັນ ສົມຄຳທີ່ເຂົາກ່າວຂານ ຄົນລາວເຮົານັ້ນສະຫງົບ. ຄົນລາວຮັກຫໍປອງດອງ ມີຮີດ 12 ມີຄອງ 14 ມີບຸນປະເພນີຫຼາຍຮ້ອຍປີທີ່ສືບສານ ຊ່ວງເມື່ອບຸນອອກພັນສາ ເຖິງເດືອນ 5 ປີໃໝ່ສົງການ ເດືອນ 6 ທີ່ເຂົາກ່າວຂານ ເຮົາພາກັນນຳມາເສີມບັ້ງໄຟ. ໂອ້ຍ ນ້ອງ ໂອ້ຍ ມ່ວນເດ້ ຫົວສຽງຂັບລຳ ປະສານກັນສຽງແຄນເປົ່າໄຊ ຫົວສຽງເຊີງບຸນບັ້ງໄຟ ຢູ່ແດນໃດຈະເໝືອນເມືອງລາວ ແມ່ນ້ຳທີ່ມີຫຼາຍສາຍ ເໝືອນດັ່ງລາວມີຫຼາຍຊົນເຜົ່າ ແລ້ວໄຫຼເຕົ້າໂຮມກັນເຂົ້າ ເປັນແມ່ນ້ຳຂອງສາຍດຽວ ຄົນລາວຈະຢູ່ແຫ່ງໃດ ຮັກແພງກັນໄວ້ເໝືອນລູກແມ່ດຽວ ຢ່າລືມເດີສຽງແຄນແດນເຂົ້າໜຽວ ຮັກກັນກົມກຽວເດີພີ່ນ້ອງຂອງລາວ. ປີໃໝ່ກໍພັກການ ກັບເມືອບ້ານສົມມາພໍ່ແມ່ ລະລຶກຄຸນທີ່ດູແລ ລ້ຽງລູກຈົນໃຫຍ່ກາໜ້າຂາວ ຖືເປັນມື້ສັນວັນດີ ເປັນປະເພນີຂອງປວງຊົນລາວ ແລ້ວແຕ່ພາຂວັນພາເຂົ້າ ເຕົ້າໂຮມກັນເຂົ້າ ຜູກແຂນເອີ້ນຂວັນ ມາເດີ ມາເດີຂວັນເອີຍ ມາເດີ ມາເດີຂວັນເອີຍ ມາເດີ ມາເດີຂວັນເອີຍ. ດອກຫັ້ນ ທີ່ເປັນອີກໜຶ່ງສີສັນທີ່ມວນຊົນຈະຕ້ອງໄດ້ບໍ່ເສຍໂອກາດ ບໍ່ພາດໂອກາດໄປເບິ່ງໃນມື້ຄ່ຳຄືນຂອງມື້ແລງ. ເພິ່ນເລີ່ມນີ້ແມ່ນ 18 ໂມງ 30 ຫາ 19 ໂມງເປັນຕົ້ນໄປພຸ້ນແຫຼະ ຈົນໄປຮອດ 22 ໂມງ. ສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ມາຮອດນີ້ໄດ້ສິ້ນສຸດລົງຢ່າງສົມບູນ. ຄະນະຮັບຜິດຊອບພິທີຂໍສະແດງຄວາມຮູ້ບຸນຄຸນ ຂອບອົກຂອບໃຈຢ່າງສູງ ແລະ ອວຍພອນໄຊປະເສີດ ມາຍັງບັນດາສະຫາຍການນຳ, ອະດີດການນຳພັກລັດ, ແຂກທີ່ມີກຽດ ທັງພາຍໃນ ແລະ ຕ່າງປະເທດ, ບັນດາສະຫາຍທັງໝົດ, ນັກຮົບທຸກທົ່ວໜ້າ, ພີ່ນ້ອງຮ່ວມຊາດ, ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກ, ຍາດໄດ້ຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ ໃນພາລະກິດແຫ່ງການປົກປັກຮັກສາ ແລະ ສ້າງສາປະເທດຊາດອັນແສນຮັກຂອງພວກເຮົາ. ຂໍສະແດງຄວາມຂອບໃຈຢ່າງສູງ.